ສະບາຍດີຈາກວຽງຈັນເນາະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ມື້ນີ້ແມ່ນວັນສຸກທີ 6 ເດືອນ 6 ປີ 2025 ເນາະພີ່ນ້ອງ. ເວລາ 2 ໂມງ 47 ນາທີ ຕອນສວຍເນາະ. ຄລິບນີ້ ວິດີໂອນີ້ເນາະ ບ່າວຄຳອາດຈະພາພໍ່ແມ່ພີ່ນ້ອງໄປເລາະເບິ່ງບັນຍາກາດທີ່ໄອເຕັກ. ເພິ່ນວ່າມື້ນີ້ເນາະ ທີ່ໄອເຕັກມີງານຮ່ວມມືລາວເກົາຫຼີເນາະ ກ່ຽວກັບການວາງສະແດງສິນຄ້າເນາະ ການວາງສະແດງພືດຜົນທາງການກະເສດຂອງລາວກັບເກົາຫຼີເນາະ. ດຽວໄປເບິ່ງນຳກັນວ່າບັນຍາກາດຈະເປັນຈັ່ງໃດພີ່ນ້ອງເນາະ, ຈະມີສິນຄ້າປະເພດໃດແດ່ເນາະ, ຈະມີຄົນເຂົ້າຮ່ວມງານຫຼາຍບໍ່, ຕິດຕາມໄປນຳກັນ. ວິດີໂອນີ້ບ່າວຄຳຖ່າຍວັນທີ 6 ເດືອນ 6 ເດີພີ່ນ້ອງເດີເນາະ. ເຊິ່ງວິດີໂອນີ້ກໍມີແຕ່ ບໍ່ແມ່ນເນາະ ງານກິດຈະກຳນີ້ເນາະ ມີແຕ່ວັນທີ 6 ຫາວັນທີ 7 ເດືອນ 6 ປີ 2025 ພີ່ນ້ອງ. ສະຫຼຸບແມ່ນຈັດຂຶ້ນສອງມື້ເນາະ, ຈັດຂຶ້ນວັນສຸກ ແລະ ວັນເສົາເນາະ. ໄປເບິ່ງນຳກັນວ່າຊິເປັນຈັ່ງໃດເນາະ. ຂໍອະນຸຍາດເປີດຄລິບຢູ່ທີ່ເຂດທາດຫຼວງເດີພີ່ນ້ອງເດີເນາະ. ຊ່ວງນີ້ບ່າວຄຳເປັນໄຂ້ເນາະ ເປັນຫວັດເປັນຫຍັງແດ່ ສຽງອາດຈະບໍ່ແຈ້ງເນາະ ຂໍໂທດຂໍອະໄພກັນແລ້ວກັນ. ວຽງຈັນເຮົາຕອນນີ້ແມ່ນອາກາດຮ້ອນນະພີ່ນ້ອງເນາະ, ຮ້ອນໆ ຊຸ່ມໆ ຝົນຕົກສະຫຼັບກັນໄປມາ. ຄົນເປັນໄຂ້ນີ້ກໍຊິຫຼາຍພໍສົມຄວນເດີເນາະ, ເນື່ອງຈາກວ່າອາກາດປ່ຽນແປງຕະຫຼອດເນາະ. ແຕ່ເຂດທາດຫຼວງໃຕ້ເນາະ ກັບຂວາມືນີ້ ກັບຊ້າຍກໍເປັນປະຕູໂຂງເຂົ້າເດີ່ນພະທາດຫຼວງ. ໃນຫັ້ນກໍມີວັດທາດຫຼວງໃຕ້ ວັດທາດຫຼວງເໜືອ ແລ້ວກໍຕົວພະທາດຫຼວງທາງກາງຫັ້ນເນາະພີ່ນ້ອງ. ໄປຮັບຊົມນຳກັນ. ຕອນນີ້ເວລາປະມານ 3 ໂມງຫຍັງເນາະ, ລົດກໍຕິດໜ້ອຍໜຶ່ງ. ດຽວບ່າວຄຳຈະລ້ຽວຂວານີ້ຊະເນາະ, ໄປຊື່ແມ່ນລົດຊິຫຼາຍແດ່ຈັກໜ້ອຍໜຶ່ງເນາະ. ບ້ານທາດຫຼວງໃຕ້ເປີເຈີເລີຍເນາະ. ໄປ ຕັດພາບໄປທີ່ໄອເຕັກເລີຍພີ່ນ້ອງ, ເວົ້າຫຼາຍຢ່າຫ່າງ ເນື່ອງຈາກເຂດນີ້ຮູ້ສຶກວ່າບ່າວຄຳຖ່າຍເບິດລະ. ຕອນນີ້ບ່າວຄຳກໍມາຮອດທາງແບ່ງໄອເຕັກແລ້ວນະພີ່ນ້ອງ. ທາງໜ້າແມ່ນບິກຊີນະພີ່ນ້ອງເນາະ, ບິກຊີສາຂາໃຫຍ່ທີ່ສຸດໃນລາວເຮົາ. ຕຶກແດງໆນີ້ກໍເປັນໄອເຕັກມໍນະພີ່ນ້ອງເນາະ. ໄປຊື່ແມ່ນໂພນທັນ ລ້ຽວຊ້າຍໄປທີ່ໄອເຕັກ. ໄປເບິ່ງນຳກັນວ່າມີຫຍັງໃຫ້ເບິ່ງແດ່ເນາະ. ກຳຂວາມືນີ້ຈະເປັນບູດກິດຈະກຳທົ່ວໄປນະພີ່ນ້ອງ, ຈະບໍ່ມີງານໃຫຍ່ພໍປານໃດເນາະ. ຕຶກອາຄານກໍມີຮ້ານຂາຍປະຈຳວ່າຊັ້ນຊະ. ນີ້ມີສະຕາບັກພ້ອມເນາະ, ຕົວນີ້ສະຕາບັກໄອເຕັກເພິ່ນຮ້ອງນະ, ມີສີ່ຫ້າສາຂາໃນລາວເຮົາ. ສ່ວນງານກິດຈະກຳໂຕລາວເກົາຫຼີນີ້ຢູ່ຕຶກເກົ່າເດີພີ່ນ້ອງເດີເນາະ. ຕຶກເກົ່ານີ້ສ່ວນຫຼາຍຈະເປັນງານອີເວັນ ງານໂຊຕ່າງໆເນາະ, ເພິ່ນຈະໃຊ້ຕຶກເກົ່າ ເພາະວ່າເປັນພື້ນທີ່ຄ່ອນຂ້າງໂລ່ງ ແລ້ວກໍກວ້າງນະພີ່ນ້ອງ. ຈະມີການຣີໂນເວດຕາມທີ່ເຫັນແຫຼະເນາະ. ກ່ອນໜ້ານີ້ຈະເປັນຮູບຄ້າຍໆລະນາດເນາະ, ປັດຈຸບັນນີ້ເປັນເຮັດເປັນຫຼ່ຽມເລີຍ. ນີ້ ໄອເຕັກໃນປັດຈຸບັນນີ້. ອັນນີ້ກໍແມ່ນຂົວເຊື່ອມຕໍ່ລະຫວ່າງຕຶກເກົ່າ ແລະ ຕຶກໃໝ່ນະພີ່ນ້ອງ, ສະພານລອຍເພິ່ນວ່າຊັ້ນຊະ. ຄົນກໍຍັງບໍ່ຫຼາຍປານໃດເນາະ, ອາດຈະເປັນຕອນນັ້ນແດ່ ຕອນສວຍ ເພາະວັນສຸກແດ່ເນາະ. ຖ້າຄົນຈະມາອີ່ຫຼີຕ້ອງເປັນຕອນແລງພີ່ນ້ອງ, ໂມງເລີກການເລີກຮຽນ ເພິ່ນພາລູກພາເຕົ້າມາຍ່າງຫຼິ້ນຫັ້ນນະເນາະ. ແຕ່ວ່າເລື່ອງຂອງບູດສິນຄ້ານີ້ ໜ້າຈະມາເຕັມແລ້ວແຫຼະ. າະວ່າເພິ່ນຕ້ອງໄດ້ມາຈັດຕຽມງານກ່ອນເດ້ ເປີດແຕ່ສອງມື້ນີ້ຕ້ອງໄດ້ເຕັມທີ່ເດ້ເນາະ. ຄັນເປີດ 5 ມື້ 10 ມື້ນີ້ກໍຊິມີບູດມາແດ່ບໍ່ມາແດ່ ເພາະວ່າມັນມີຫຼາຍມື້ຫັ້ນນະພີ່ນ້ອງ. ອັນນີ້ມີແຕ່ສອງມື້. ໄປ ດຽວຝາກລົດແລ້ວກະເຂົ້າໄປຢ້ຽມຊົມນຳກັນເນາະ ວ່າໃນງານຈະເປັນຈັ່ງໃດ ຕິດຕາມນຳກັນ. ລົດຈັກນີ້ຕ້ອງຂີ່ເຂົ້າໄປຝາກຢູ່ກ້ອງຕຶກເດີພີ່ນ້ອງ. ມືດໆແດ່ຈັກໜ້ອຍໜຶ່ງເນາະ. ລານຈອດລົດຈັກໄອເຕັກ. ໄປ ອ້າວ ຝາກລົດຈັກແລ້ວກໍມາຍ່າງນຳກັນຕໍ່ພີ່ນ້ອງເອີຍ. ກຳຂວາມືນີ້ແມ່ນທຸກໆວັນເສົາເນາະ ເພິ່ນຈະມີງານຂາຍສິນຄ້າກະສິກຳປອດສານພິດເນາະ. ມື້ນີ້ກໍເປັນຕອນແລງວັນສຸກ ເພິ່ນກໍມີການກຽມກາງເຕັນກາງເອີຍແລ້ວເນາະ. ມື້ເຊົ້ານີ້ຄຶ້ມ ສວຍໆມາໜ້ອຍໜຶ່ງ ແດດປ່ຽງໆ ພີ່ນ້ອງ. ບັດນີ້ໂທລະສັບນີ້ນັອກສອງເທື່ອເລີຍເນາະ ຄັນວ່າເທື່ອອາກາດຮ້ອນເນາະ. ລາວໂກເຣຍ ອາໂກຣແຟร์ ພີ່ນ້ອງ 6 ຫາ 7 ມິຖຸນາ 2025 ທີ່ສູນການຄ້າລາວໄອເຕັກ ຕຶກເກົ່າວ່າຊັ້ນເດ້. ບັນຍາກາດພາຍໃນງານເປັນຈັ່ງໃດເນາະ ເບິ່ງນຳກັນ. ເລີ່ມເຂົ້າໂຕນີ້ເລີຍຊະ. ອັນນີ້ຂຶ້ນເທິງນີ້ເປັນບ່ອນຫຼິ້ນສະເກັດນະພີ່ນ້ອງ, ບັມເປີຄາ ເກມບູດເນາະ ຕ່າງໆ ຂາຍເຄື່ອງຕົບແຕ່ງເຟີນີເຈີເນາະ ແກະສະຫຼັກຕ່າງໆ. ດຽວພາຍ່າງເລາະເບິ່ງເປັນຈັ່ງໃດ. ຮ້ານຂາຍເສື້ອຜ້າ ຮ້ານຂາຍເຄື່ອງຫັດຖະກຳນີ້ຢູ່ນີ້ປະຈຳພີ່ນ້ອງເນາະ ທາງໜ້າເດ້. ກຳຊາຍເປັນບູດຂອງຫຼິ້ນເນາະ ໂຊນອາຫານ. ຜູ້ໃດຢາກເຂົ້ານີ້ກຳຊາຍມືພີ່ນ້ອງ ເພິ່ນຕັ້ງບູດຂາຍອາຫານຢູ່ກັບບູດເຄື່ອງຫຼິ້ນເດັກນ້ອຍເນາະ. ໂອ້ ມາຊຸດນີ້ຖືວ່າເພິ່ນອັດເລີຍເນາະ ເພິ່ນອັດຂັ້ນສ່ວນວ່າຊັ້ນຊະເນາະ ຂັ້ນສ່ວນ. ດຽວໄປເບິ່ງທາງໜ້າງານເນາະ ຈະເປັນຈັ່ງໃດ. ຖາມວ່າໃຫຍ່ບໍ່ເນາະ ເບິ່ງຕາມແລນສະເຄບນີ້ກໍພໍປະມານໜຶ່ງ ພໍປະມານໜຶ່ງ. 30 ປີ ແອນິເວີຊາຣີນະພີ່ນ້ອງ ລາວເກົາຫຼີ 1995 ຫາ 2025 ເນາະ ສາຍຮ່ວມມືພົວພັນລາວເກົາຫຼີ 30 ປີ. ໄປເບິ່ງນຳກັນ ເພິ່ນຂຽນໃສ່ວ່າ ຂໍເຊີນຊວນເຂົ້າຮ່ວມງານວາງສະແດງສິນຄ້າ ແລະ ຜະລິດຕະພັນກະສິກຳ ເຄື່ອງອຸປະໂພກບໍລິໂພກຈາກ ສ ເກົາຫຼີ ແລະ ສປປ ລາວ ພ້ອມກິດຈະກຳ ແລະ ໂປຣໂມຊັນສຸດພິເສດພາຍໃນງານ. ວ່າຊັ້ນເນາະ. ໄປຊົມນຳກັນ. ອັນນີ້ພາຍໃນງານ ເລາະທາງໃດກ່ອນເນາະ ບ່າວຄຳນີ້? ເລາະກຳຂວາມືນີ້ກ່ອນຊະເນາະ. ພາສາເພິ່ນໃຊ້ກໍເປັນພາສາອັງກິດຫຼັກໆ ພີ່ນ້ອງ ເນື່ອງຈາກວ່າເກົາຫຼີເພິ່ນຈະໃຊ້ພາສາອັງກິດເປັນການສື່ສານຮອງຈາກພາສາເພິ່ນວ່າຊັ້ນເນາະ ເປັນພາສາທີສອງ. ຄົນເກົາຫຼີນີ້ເກັ່ງພາສາອັງກິດເດ້ ສາວບ່າວຄຳຮູ້ຈັກມາເນາະ ຮູ້ຈັກເຂດການທ່ອງທ່ຽວວ່າຊັ້ນຊະເນາະ. ຫຼາຍໂຄງການກໍຮ່ວມມືກັບລາວເຮົາພີ່ນ້ອງ. ນີ້ ອົງການກອຍກ້າເປັນຜູ້ສະໜັບສະໜູນເນາະ ການປູກພືດ ການປູກເຫັດ. ເພິ່ນກໍຊິເບິ່ງວ່າເຂດນີ້ເຮັດຫຍັງໄດ້ແດ່ເນາະ ບ້ານເຮັດຫຍັງໄດ້ແດ່ ແລ້ວລົງໄປສະໜັບສະໜູນ. ອັນນີ້ແມ່ນແຜນໃນການພັດທະນາຂອງເພິ່ນເດີພີ່ນ້ອງ. ບ້ານນາຊາຍຂາວ ບ້ານນ້ຳແພນ ເມືອງຄີ ພື້ນທີ່ໂຄງການພັດທະນາເຂດຊົນນະບົດໃນລາວເຮົາ. ໄປ ຍ່າງຊົມນຳກັນ. ອັນນີ້ພະແນກກະສິກຳ ແລະ ປ່າໄມ້ແຂວງວຽງຈັນ ກະມີນ້ຳເຜິ້ງນະພີ່ນ້ອງ ນ້ຳເຜິ້ງ ມັນດ້າງ ມັນຕົ້ນ ບໍລິການເຕັກນິກກະສິກຳຢູ່ເມືອງ ຈະເປັນ ໝາກຖົ່ວ ແຈ່ວນ້ຳປູ ສິນຄ້າລາວເຮົາເນາະ. ມີຊາ ມີກາເຟເນາະ ມີຊາ ມີກາເຟ ກາເຟຈາກເມືອງກາສີ. ນີ້ກໍເປັນເຫັດ. ກ້ວຍ 10,000 ກີບພີ່ນ້ອງ. ມີບັກກ້ວຍ ມີເຫັດ ມີປີ້ງນັ້ນປີ້ງນີ້ ດຽວຄອຍເບິ່ງເນາະ. ອັນນີ້ປາໄຫຼເຫາະ? ອັນນີ້ປາໄຫຼ ເປັນປາໄຫຼຍີ່ປຸ່ນ. ເຄີຍເຫັນແຕ່ຕົວໃຫຍ່ໆ ປາ ອັນນີ້ກໍປາໄຫຼຄືກັນ ອຽນຕິບໍນີ້ນະ? ອັນນີ້ກໍປາໄຫຼ ອຽນລາວເຮົາ. ໃຫ້ໂຮງຮຽນເຂົາຈັບເດີ. ຜູ້ໃດກ້າຈັບ? ເປັນຈັ່ງໃດໄປໃສ? ອາທິດ ເອົາ ເປັນຈັ່ງໃດເຈົ້າ ງານອະທິບາຍດູມື້ນີ້? ສະບາຍດີ ມື້ນີ້ເປັນງານເກົາຫຼີເນາະ ບໍ່ມີຫຍັງ ມີແຕ່ເກົາຫຼີ ເປັນການໂຊກະເສດ ກະສິກຳ ການລ້ຽງສັດ ປູກຝັງ ສ່ຳນັ້ນແຫຼະ ບໍ່ມີຫຍັງ. ມື້ອື່ນເຈີກັນໄຊສົມບູນ. ໄປອີກລະ ວ່າຊິໄປຢູ່ມື້ອື່ນນີ້ນະ. ໄປມື້ອື່ນນີ້ແຫຼະ. ເອີ ເອົາ ເບິ່ງກ່ອນ ຖ້າໃຈຂຶ້ນຊິນຳໄປ. ນີ້ອົ້ນ ອົ້ນເຜືອກພີ່ນ້ອງ. ໂອ້ ນີ້ອົ້ນໃຫຍ່. ກີ້ນີ້ອາຕອບເນາະ ໝູ່ລ້ຽງອົ້ນພີ່ນ້ອງ ມີໝາກມ່ວງ ມີສິນຄ້າກະສິກຳຕ່າງໆ ທີ່ຜະລິດໄດ້ໃນລາວເຮົາຫັ້ນແຫຼະເນາະ. ພະແນກກະສິກຳປ່າໄມ້ແຂວງຊຽງຂວາງ. ມີຫ້ອງການ ມີຫ້ອງແລັບ ມີສະໜາມແຂ່ງລົດ. ອັນນີ້ກໍຂາຍພືດຜັກນະພີ່ນ້ອງ. ຂາຍພືດຜັກ ຂາຍສິນຄ້າກະສິກຳທົ່ວໄປ ຈາກແຂວງວຽງຈັນ ແຂວງຊຽງຂວາງ ແຂວງບໍລິຄຳໄຊ. ສິ້ນແຜ່ນແພກໍມີ. ແມ່ນແລ້ວ ແມ່ນໃຜທີ່ມັກເລື່ອງມະພ້າວ ຫຼືວ່າຈະຊື້ມະພ້າວໄປຕ້ອນໄປຝາກພໍ່ແມ່ພີ່ນ້ອງຢູ່ທາງບ້ານເນາະ ມາຊື້ໄດ້ເລີຍເດີ. ໜ່ວຍໜຶ່ງ 20,000 ກີບ ມີຈຳນວນຈຳກັດເທົ່ານັ້ນ ດຽວນີ້ໃກ້ຊິເບິດແລ້ວເນາະ. ມາໂລດ ມາໂລດ ໜ່ວຍລະ 20,000 ກີບເທົ່ານັ້ນເດີ. ເຊີນເນາະ ຜູ້ໃດທີ່ວ່າຢາກຈະໄດ້ໝາກພ້າວ ຈາກເມືອງວຽງທອງກໍມີນະພີ່ນ້ອງ ຈາກເມືອງຄຳເກີດກໍມີ ຖືວ່າຫຼາຍໝູ່ບ້ານກໍ ຍັງມີ ໃຫ້ຜູ້ອື່ນແດ່ ໄດ້ເຂົ້າມາຮ່ວມໂຄງການຂ້ອຍກ້າເນາະ. ທີ່ເມືອງແມດມາໄດ້ ຢູ່ໃກ້ໆຫົວພິທີກອນນີ້ ເຫັນບໍ່ ມີເຄື່ອງຈັກສານ ມີສະວິງ ມີເຄື່ອງຈັກສານນຳ ມີໝວກ ແລ້ວກໍເຫັນໃສ່ປາ ໃສ່ປາ ໂດຍ ແລ້ວໃຜທີ່ເຮັດອາຫານ ຢາກເອົາໄປປະດັບປະດາ ລອງເອົາໄປເຊັ່ນດຽວກັນເນາະ. ເອົາເປັນວ່າຕອນນີ້ເຂົ້າໃຈ ບອກເຂົາມາຈັກຊິຖ່າຍຫຍັງກ່ອນເນາະຕອນນີ້. ເຂົ້າໃຈທາງກຸ່ມຜະລິດຈາກທາງເມືອງແມດເນາະ. ມີໄກ່ພ້ອມ ມີໄກ່ ມີກະຕ່າຍ ໄກ່ຕອກພີ່ນ້ອງ ໄກ່ຕອກ ນົກກະທາ ໄກ່ແຈ້ ແບ້ກໍມີ. ກະແບ້ ໄດ້ເຂົ້າຮ່ວມງານທີ່ໄອເຕັກເນາະ ແບ້ກໍເລີຍ. ໂຄງການໂດຍລວມ. ສົດຈາກຟາມ. ສິ່ງທີ່ພິທີກອນປະທັບໃຈ ແລະ ກໍດີໃຈ ເຫັນແລ້ວຮູ້ສຶກພູມໃຈແກ່ປະຊາຊົນ ກິນກຮູດນະພີ່ນ້ອງ. ເມືອງກາສີ ແລະ ກໍຄືການນຳເອົາຜະລິດຕະພັນມາແປຮູບເປັນແພັກເກັດທີ່ສວຍງາມຫຼາຍກັບກາເຟຂອງກາສີ ໃຊ້ຊື່ວ່າກາເຟກາສີເລີຍ. ຈຸດເດັ່ນຂອງກາເຟກາສີນີ້ຂາຍເທົ່າໃດ ລາຄາເທົ່າໃດ ແນະນຳແດ່ ເພາະວ່າມີຄົນສົນໃຈຢາກຈະຊື້. ໂຕກາເຟນີ້ ໂຕນີ້ຈະເປັນກາເຟແບບເປັນເມັດເນາະ ແລ້ວກະມີແນວຜົງ ໂຕຜົງນຳ ຜົງໜຶ່ງເຮົາຈະຂາຍໃນລາຄາ 200,000 ກີບ. ເປັນບູດນັ່ງຫຼິ້ນ. ມັນຈະເປັນກາເຟສົດໆເລີຍ. ບໍ່ມີຄົນກິນເລີຍ ກາເຟຫອມ. ພິທີກອນຍິງສາຍກາເຟບໍ່ຄວນພາດ. ສິນຄ້າໂປຣດັກເກົາຫຼີ ໂປຣດັກເກົາຫຼີກໍມີ ມີ ເ ຄື່ອງສຳອາງນະພີ່ນ້ອງ ນີ້ກະພວກບັກມ່ວງແຫ້ງຕ່າງໆ ສິນຄ້າເກົາຫຼີ. ກິນແລ້ວຮູ້ສຶກດີຫຍັງແດ່? ໂອ້ ໂຕນີ້ເດ ມັນຈະເປັນຊ່ວຍລົດໄຂມັນໂດຍ ສະເພາະ. ເຫັນບໍ່ ສາມາດລົດໄຂມັນ ໃຜທີ່ມີໄຂມັນໃນເສັ້ນເລືອດ ຫຼືວ່າມີບັນຫາເລື່ອງສຸຂະພາບຈັ່ງຊີ້ເນາະ ຊາດອກກາເຟສວນໄທ ແມ່ນບໍ່? ແລະ ຢູ່ໃກ້ໆນີ້ເດ ອັນນີ້ແມ່ນຊາເຜືອກກາເຟ. ຢູ່ໃນນີ້ວ່າສັບພະຄຸນແມ່ນສາມາດຕ້ານອະນຸມູນອິດສະຫຼະ ມີໂປຣຕີນທີ່ສຳຄັນເນາະ ມີໂປຣຕີນສຳຄັນອີກດ້ວຍ. ລາຄາເທົ່າໃດນີ້? ໂຕນີ້ລາຄາ 50,000 ເຈົ້າ. ບາລະມີການຄ້າ ອັນນີ້ເຄື່ອງດື່ມນະພີ່ນ້ອງ ເຄື່ອງດື່ມ. ຈຸດແລກຮັບວອຍເຊີ 50,000 ກີບ. ແລະ ເຄື່ອງສຳອາງເນາະ ປະເພດຢາບຳລຸງ ເຄື່ອງສຳອາງຕ່າງໆ ອາຫານການກິນ ຂອງສາລະພັດນັ້ນແຫຼະພີ່ນ້ອງ. ຂາດບໍ່ໄດ້ກໍແມ່ນໝີ່ນີ້ແຫຼະ ໝີ່ເກົາຫຼີເນາະ. ມີຮ້ານຂະໜົມ. ສະຫຼຸບແມ່ນເພິ່ນລວມສິນຄ້າເກົາຫຼີມາໄວ້ຢູ່ທີ່ນີ້ພີ່ນ້ອງ. ບາງຢ່າງກໍເອົາມາແຕ່ໂຕໂຊເນາະ ບາງເທື່ອກໍເອົາສິນຄ້າໃໝ່ມາໂປຣໂມດຊີ້ເນາະ. ຜູ້ໃດຢາກເປັນຕົວແທນຈຳໜ່າຍ ຫຼືວ່າຢາກມາເບິ່ງແບບຢ່າງໃນການຈັດບູດນີ້ກໍໂອເຄແລ້ວເນາະ. ເປັນບູດທີ່ບໍ່ໃຫຍ່ຫຼາຍພີ່ນ້ອງ ແຕ່ເຕັມໄປດ້ວຍຄຸນນະພາບເນາະ. ເບິ່ງການຈັດວາງສິນຄ້າ ພີ່ນ້ອງກໍໜ້າຈະຮູ້ແລ້ວເນາະ. ອັນນີ້ວ່າຄວາມຍ່າງຜ່ານເສັ້ນນັ້ນກໍຍັງບໍ່ໄດ້ຍ່າງຜ່ານເສັ້ນນັ້ນເທື່ອ. ຍ່າງໄດ້ນະ ນັ່ງ ໄດ້ບໍ່? ມີລາງວັນອີກຫຼາກຫຼາຍເດີ ສຳລັບໃຜທີ່ໄປຮ່ວມງານ. ໄປແທ້ມື້ອື່ນນີ້ ແທ້ ຝາກຊ່ອງເດີ ອະຕອມເຈີນີ້ ລ້ານວິວ. ເປັນເພຈທ່ອງທ່ຽວ ຣີວິວເພຈ ເປັນຣີວິວສະຖານທີ່ທ່ອງທ່ຽວ. ບໍ່ເຫັນອັບເດດເລີຍເນາະ. ອັບຕະຫຼອດຢູ່ ວິດີໂອບໍ່ຄ່ອຍໄດ້ອັບ. ເອົາ ດຽວຊິເມືອລະ ຖ່າຍກ່ອນ. ມືກ້ອງລະດັບເທບເລີຍພີ່ນ້ອງ ອະຕອມ. ຜູ້ໃດຢາກຖ່າຍຮູບຖ່າຍຮອຍນີ້ ບອກໄດ້ເດີພີ່ນ້ອງເດີເນາະ. ໂອ້ ຂາຍໄຂ່ແຜ່ນ ມີໄຂ່ແຜ່ນພີ່ນ້ອງ 30 ພັນເນາະ. ຊີມກໍໄດ້ເນາະ ແຕ່ບ່າວຄຳເປັນຫວັດຢູ່ ບໍ່ຢາກຊີມ. ນີ້ຂາຍໝາກສາລີແຫ້ງເນາະ ປາໜ້າໜຽວກໍພໍປະມານໜຶ່ງ. ມາອ່ານໜ້ອຍໜຶ່ງຊະເນາະ ກ່ຽວກັບເລື່ອງຂອງບົດຄວາມຕ່າງໆ. ຊາວບ້ານສຳເລັດໂຄງການສ້າງຝາຍຊົນລະປະທານທີ່ບ້ານໂພນສີດາ. ໂຄງການສຳເລັດຢ່າງຈົບງາມດ້ວຍການປະກອບສ່ວນຂອງຊາວບ້ານ ທາງດ້ານແຮງງານ, ວັດສະດຸອຸປະກອນ, ເຊິ່ງເປັນສິ່ງສຳຄັນແຫ່ງຄວາມສຳເລັດ. ຊາວບ້ານ ແລະ ທີ່ປຶກສາຂອງໂຄງການເກົາຫຼີ ຮ່ວມກັນສານກະຕ່າທີ່ບ້ານປົງປ່າຕາວ. ໜ້າຈະຂຽນບອກນະພີ່ນ້ອງ ບ້ານປົງປ່າຕາວ ເມືອງນີ້ ແຂວງນີ້ ເພື່ອໃຫ້ຂໍ້ມູນລະອຽດກວ່ານີ້ເນາະ. ອັນນີ້ບາງເທື່ອ ບາງຄຳກໍບໍ່ໄດ້ຮູ້ເດ້ວ່າບ້ານນີ້ຢູ່ບ່ອນໃດນີ້. ບ້ານໂພນສີດານີ້ຢູ່ແຂວງວຽງຈັນນະພີ່ນ້ອງເນາະ ຢູ່ເມືອງກາສີ. ນີ້ກໍບ່າວຄຳພໍຮູ້ຢູ່ ເນື່ອງຈາກວ່າເຄີຍໄປຕະຫຼອດເລີຍ ຈື່ຫັ້ນນະເນາະ. ເປີດໂລກນະ ກອງແສງ ກອງແສງ. ນີ້ແມ່ນກຳມະກອນເຮັດວຽກຢູ່ພີ່ນ້ອງເນາະ ກຳມະກອນບໍ່ໄດ້ເຮັດຫຍັງອັນນີ້ນະ ພາມາຍົກເຄື່ອງຊີ້ແລ້ວກໍເມືອ. ນີ້ແມ່ນເປົ້າເດີພີ່ນ້ອງ ໝູ່ກັນ ກວາງກັນປະຈຳເນາະ ໄປນັ່ງຫຼິ້ນນັ່ງຫົວກັນ. ກໍປະມານນີ້ເນາະ ສຳລັບງານໂຄງການວາງສະແດງສິນຄ້າລາວເກົາຫຼີເນາະ ຢູ່ທີ່ຕຶກລາວໄອເຕັກ. ຖືວ່າເປັນກິດຈະກຳໜຶ່ງທີ່ໜ້າສົນໃຈນະພີ່ນ້ອງ. ຊິວ່ານ້ອຍກໍບໍ່ນ້ອຍ ຊິວ່າໃຫຍ່ກໍບໍ່ໃຫຍ່ເນາະ ແຕ່ວ່າອັດແໜ້ນໄປດ້ວຍຄຸນນະພາບພີ່ນ້ອງເນາະ. ມາຊົມກັນໄດ້ເນາະ ວັນທີ 6 ຫາວັນທີ 7 ເດືອນມິຖຸນາ ປີ 2025. ບ່າວຄຳຊິລົງຄລິບມື້ອື່ນເຊົ້າເນາະ ປະມານ 5 ໂມງເຊົ້າ. ຜູ້ໃດຢາກມາທ່ຽວມາຊົມກໍມາເດີພີ່ນ້ອງເດີເນາະ ວັນທີ 7 ນະ ຖືວັນເສົາ ມື້ພັກມື້ຜ່ອນເນາະ. ນີ້ຈະມີກິດຈະກຳຕ່າງໆ ແລະ ເພີດເພີນກັບການເລືອກຊື້ສິນຄ້າກະສິກຳ ແລະ ຜະລິດຕະພັນຄຸນນະພາບຈາກ ສ ເກົາຫຼີ ໃນລາຄາສຸດຄຸ້ມ, ພ້ອມທັງມາຮ່ວມມ່ວນຊື່ນກັບກິດຈະກຳ ແລະ ການວາງສະແດງສິນຄ້າຈາກສິນລະປິນ ແລະ ການສະແດງຈາກສິນລະປິນຊື່ດັງຫຼາຍທ່ານຕະຫຼອດງານ. ເມື່ອຊື້ສິນຄ້າຈາກໂຊນຂອງຄອດຣາຄົບ 200,000 ກີບ, ທ່ານສາມາດຮັບບັດສ່ວນຫຼຸດເພື່ອຊື້ອາຫານພາຍໃນງານມູນຄ່າ 50,000 ກີບ. ບັດມີຈຳນວນຈຳກັດ. ລຸ້ນຮັບລາງວັນໃຫຍ່ ປີ້ຍົນໄປກັບປະເທດເກົາຫຼີໃຕ້ ພ້ອມທີ່ພັກ 3 ຄືນ ແລະ ອີກຫຼາຍລາງວັນພາຍໃນງານ. ຮັບທັນທີບັດຄູປອງຈຳນວນເງິນ 100,000 ກີບຈາກຄອຍກ້າ ພຽງແຕ່ທ່ານເຂົ້າຮ່ວມ. ປະມານນີ້ພີ່ນ້ອງ. ນີ້ແຫຼະທີ່ລາວໄອເຕັກບ້ານເຮົາເນາະ. ອັນນັ້ນກໍເປັນບ່ອນຂາຍເສື້ອຜ້າທົ່ວໄປ ນອກເໜືອໂຄງການ ນອກເໜືອຈາກງານໂຕນີ້ວ່າຊັ້ນຊະເນາະ ກໍຊິມີງານວາງສະແດງສິນຄ້າທົ່ວໄປ ກໍເປັນເສື້ອຜ້ານະພີ່ນ້ອງ ເປັນເສື້ອຜ້າ ເປັນເຄື່ອງໃຊ້ທົ່ວໄປນະຄຳນີ້ເນາະ. ແລ້ວກໍມີບ່ອນຫຼິ້ນເລັກນ້ອຍໜ້ອຍໜຶ່ງ ປະມານນີ້ແຫຼະ. ຖ່າຍມາໃຫ້ເບິ່ງໃຫ້ຊົມໜ້ອຍໜຶ່ງນະພີ່ນ້ອງເນາະ. າເປັນວ່າຜູ້ໃດມັກກໍຝາກກົດໄລ ກົດຕິດຕາມ ກົດ Subscribe ເດີພີ່ນ້ອງເດີເນາະ ເປັນຫົວໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆ ຫຼືວ່າສາມາດກົດປຸ່ມ Super Thanks ເນາະ ເພື່ອເປັນກຳລັງໃຈທາງບ່າວຄຳໄດ້ດຳເນີນລາຍການໄດ້ດີກວ່ານີ້ນະພີ່ນ້ອງ. ຂອບໃຈທີ່ຕິດຕາມຮັບຊົມເດີພີ່ນ້ອງເດີເນາະ. ບາຍບາຍ. ຂໍໃຫ້ພໍ່ແມ່ພີ່ນ້ອງທຸກຄົນໂຊກດີ. ຂອບໃຈ.